ເປັນເຮືອນນີ້ນະ ນ້ອງນອນບໍ່? ແມ່ນ. ໂອ້ ອັນນີ້ຄືນອນບໍ່ໄດ້ແລ້ວເນາະ. ຫ້ອງນອນເຈົ້າບໍ່ຕົວນັ້ນນະ? ຫ້ອງນອນ ນອນ ເຊົາໄປກໍເຊົານັດ. ແມ່ນ. ເອົາ ທຸກຄົນເອີຍ ເບິ່ງຫ້ອງນອນສາວໂສດນີ້ທຸກຄົນ. ແຕ່ກີ້ຄືນອນຢູ່ນີ້ ແຕ່ນ້ອງກໍຊິເຮັດເຮືອນໃຫຍ່ໆອີກ ກໍຍັງບໍ່ມີສັງກະສີເນາະ. ອັນນີ້ມັນນອນບໍ່ໄດ້ ຢ້ານລົມພັດ. ບໍ່ມີເງິນເຮັດເຮືອນ. ບໍ່ມີເງິນເຮືອນບໍ່? ແມ່ນ. ອັນນີ້ສາວປັດເພິ່ນກໍມາທຸກຄົນ ມາຂຸດ ບ່າວໄຊເອີ້ນເຜິ້ງ ບໍ່ແມ່ນເຜິ້ງນະທຸກຄົນເອີຍ ເວລາເຮົາເອີ້ນວ່າ ຕຣວດ ພາສາບຳເຕີເອີ້ນກຣອດ ພາສາມັນບໍ່ຄືກັນນະທຸກຄົນເອີຍ. ສອງໄອ້ນ້ອງເດີທຸກຄົນ ເປັນສາວເນາະ ເປັນສາວບ້ານປ່າ ໜ້າຮັກຫຼາຍ ເປັນສາວສວຍ ເປັນສາວໂສດ ຍັງໂສດຍັງຊິນ ເປັນສາວບໍລິສຸດເດ້ທຸກຄົນເດ້. ຜູ້ນ້ອງນີ້ອາຍຸຈັກປີຊະ? ເອີຍ 19 16 16. ບໍ່ ສາວປັດ ສາວນັດວ່າ ອັນນີ້ແມ່ນຫ້ອງນອນນ້ອງບໍ່? ແມ່ນ. ໂອ້ ສະແດງວ່າແຕ່ກີ້ນ້ອງນອນຢູ່ນີ້ ກໍຄືຜູ້ບ່າວມາຫາຫຼາຍຄົນບໍ່? ຫຼາຍ. ຫຼາຍຢູ່. ຫຼັງຈາກນັ້ນນ້ອງຍ້າຍຫ້ອງນອນ ກໍຄືບໍ່ມີຜູ້ບ່າວເລີຍ? ບໍ່ມີ. ໂອ້ ສະແດງວ່າແປງຄືນເດີຫ້ອງນອນນີ້ເດີ ໃຫ້ມີສັງກະສີເນາະ. ຊິເຮັດໃໝ່ບໍ່? ຖ້າມີບໍ່? ຊິເຮັດໃໝ່. ໂອ້ ນີ້ມັນຊິພັງ ມັນຊິເພແລ້ວ ເວລາຝົນຕົກນອນບໍ່ໄດ້ເນາະ. ໂດຍ. ອໍ ຄັນຜູ້ບ່າວທີ່ຖືກໃຈນີ້ ເອົາໄມ້ມາແຍ່ເລີຍເນາະ. ສົມມຸດວ່າຄັນເຮົາຢາກຫຼິ້ນນ້ອງ ກໍຄືເຮົາຕ້ອງເອີ້ນຊື່ນ້ອງເນາະ. ແມ່ນ. ເຮົາຢາກຫຼິ້ນເອື້ອຍ ຕ້ອງເອີ້ນຊື່ເອື້ອຍ. ຄັນສົມມຸດວ່າມີຜູ້ບ່າວມາຫາຜູ້ນ້ອງນີ້ ກໍຄືເຈົ້າບໍ່ໄດ້ເສຍໃຈບໍ່? ບໍ່. ອໍ ຜູ້ບ່າວມາຫາເອື້ອຍເຈົ້າ ກໍຄືເຈົ້າບໍ່ໄດ້ເສຍໃຈບໍ່? ບໍ່. ໂດຍ. 8 ໂມງ 11 ໂມງ. ໂອ້ ຖ້າຖືກໃຈເດ້ບັດນີ້? ຖືກໃຈກໍສ່ຳນັ້ນ. ສ່ຳນັ້ນເນາະ. ຖ້າຖືກໃຈແຮງກໍບອກໃຫ້ພໍ່ແມ່ມາຂໍ. ແມ່ນ. ໂອ້ ສົມມຸດວ່ານ້ອງໆນີ້ ຄັນສົມມຸດວ່ານ້ອງນີ້ນອນນຳກັນ ໄປໃສໄປນຳກັນ ຄັນຊິເອົາຜົວນີ້ ເອົາຜົວນຳກັນໄດ້ບໍ່? ບໍ່ໄດ້ແຫຼະ. ບໍ່ໄດ້ບໍ່? ແມ່ນ. ສະບາຍດີສາວນັດ. ສະບາຍດີ. ປ້າ ມາມື້ນີ້ເລີ່ມງາມ ງາມເດີທຸກຄົນເອີຍ. ງາມຍ້ອນກິນນ້ຳສ້າງມື້ນັ້ນບໍ່? ໂອ້ ສາວປັດໄປໃສ? ໄປຂຸດ. ຂຸດຫຍັງ? ຂຸດຕຣວດ ແມງດັນ. ແມງດັນ. ແບບໃດອ້າຍ? ມັນມີນ້ຳຢູ່ໃນດິນເດ້. ນັ້ນແຫຼະ ແມງ ມະແລງມັນເປັນແບບໃດ? ບາງຄົນກໍເອີ້ນຕໍ່ຄຸມ ມັນບໍ່ແມ່ນຕໍ່ຄຸມເນາະ ຕໍ່ຄຸມມັນຕ່າງ. ອັນນີ້ແມງດັນ ອັນນີ້ ແມງດັນ. ແລ້ວກະໂຕມັນເປັນແບບໃດ ຄືແມງອະງຳນີ້ບໍ່? ມັນເປັນຄືເຜິ້ງຫັ້ນ. ເອົ້າ ເຫຼືອງ ໆ ເຫຼືອງ ໆ ແລ້ວມັນຢູ່ຕາມດິນ. ຢູ່ຕາມດິນ ມັນເປັນນ້ຳແຊບໃດ໋. ໂຢ ແຊບມັນແຕ່ເຜິ້ງ. ໂຕໃຫຍ່ຫຼືໂຕນ້ອຍ? ກໍຊ່ຳເຜິ້ງຫັ້ນເນາະ ໂຕມັນເນາະ. ໂອ້ ຄືຕໍ່ຫັ້ນແຫຼະ ແຕ່ມັນເປັນໂຕນ້ອຍ ແຕ່ມັນຢູ່ໃນດິນ. ເອີ ເວລາມັນບິນ ເວລາເຮົາມີອາຫານ ມັນກໍບິນກິນເດ້ ມັນມາເອົາອາຫານນະ. ໂອ້ ມັນຕ່ອຍເຮົາກໍເຈັບເນາະ. ໂອ້ ແລ້ວເຮັດໄດ້ຢູ່ບັດນີ້? ລາວໄປກັບໃຜ? ກັບນ້າສາວ. ໂອ້ ກັບນ້າສາວ ແກ້ວໜຶ່ງປະມານ 100,000 ເດ້ທຸກຄົນ. ໂຢ ນ້ຳມັນນະ ນ້ຳທຳມະຊາດ ກິນແລ້ວມີແຮງເດ້ ນ້ຳນັ້ນໃດ໋ ມີວິຕາມິນ. ມັນເປັນນ້ຳຫຼືວ່າເປັນມະແລງ? ເອີ ໃສ່ກັບເຫຼົ້າກໍມີແຮງ. ຄັນຖ້າໃສ່ຜູ້ສາວມັກອີ່ຫຼີເດ້ ອີ່ຫຼີເດ້. ແມ່ນບໍ່? ເອີ. ມັນເປັນນ້ຳຫຼືມັນເປັນອັນນັ້ນ? ເປັນນ້ຳ ເປັນລູກເນາະ. ເປັນນ້ຳສີເຫຼືອງ. ຄືນ້ຳເຜິ້ງຫັ້ນແຫຼະນະ. ຂ້ອຍຊິຖ້າເບິ່ງ. ຈັກໄດ້ຈັກບໍ່. ມັນກໍຕ້ອງໄດ້ຈັກອັນ. ພາສາບ້ານເຮົາເອີ້ນຕຣວດ ພາສາບ້ານຂ້ອຍເອີ້ນກຣອດ. ອ້າວ ພາສາບໍ່ຄືກັນເດີທຸກຄົນເອີຍ. ແຕ່ລະທ້ອງຖິ່ນຈະເອີ້ນບໍ່ຄືກັນ. ແມ່ນ. ແຕ່ວ່າໂຕດຽວກັນ. ເອີ ບາງຄົນກໍເອີ້ນເຜິ້ງ ເຜິ້ງດິນກໍມີ. ເອົາ ນັ່ງຄຸຍນັ່ງຫຼິ້ນກັບຜູ້ສາວກ່ອນ. ແມ່ນ. ບໍ່ໄດ້ຮ້ອນບໍ່ ສາວນັດ ເຈົ້າຢູ່ຫ້ອງບໍ່ໄດ້ຮ້ອນບໍ່? ຮ້ອນກໍອົດເອົາເນາະ ເຂົາບໍ່ຮັກກໍຢູ່ເຮືອນໄດ້ເດ້. ກິນເຂົ້າບໍ່ຜູ້ສາວນີ້ບໍ່? ມາມື້ນີ້ເຫັນຄົນດຽວ. ບໍ່ມີອາຫານກິນ. ມີຜູ້ສາວກໍບໍ່ບອກກັນເນາະ. ສະບາຍດີຜູ້ສາວ. ສາວງາມ. ສະບາຍດີ. ຊື່ແນວໃດຜູ້ສາວນີ້ນະ? ມັກນັດ. ມັກນັດ. ເອີ. ພາກິນຈັກໜ່ວຍເປັນຫຍັງ? ລາວວ່າມັກກິນຫຼາຍ ກິນໄດ້ສອງໜ່ວຍ. ອາຍຸຈັກປີແລ້ວເຈົ້ານະ? ຫຼາຍແລ້ວ. ຫຼາຍແລ້ວ. ຜົວກໍຫຼາຍຄືກັນ. ບໍ່ມີ. ບໍ່ມີເນາະ. ລາວວ່າຫຼາຍແລ້ວ ອາຍຸ 19 ປີ ລາວວ່າຫຼາຍແລ້ວ ຍັງບໍ່ຫຼາຍເນາະ. 19 ປີບໍ່? ເອີ ກຳລັງເປັນສາວ. ແຕ່ເຂດນີ້ເຂົາວ່າເຖົ້າແລ້ວໄດ໋ 19 ນີ້. ໂອ້ ບາງຄົນ ບາງຄົນ ບາງຄົນແບບມັນຍັງບໍ່ເຖົ້າ. ຄັນເຖົ້າແລ້ວຫົວເງາະຄືບ່າວບຸນຕານີ້. ເອີ ແມ່ນ. ຜົມບໍ່ທັນເງາະຕິ? ເວົ້າຢອກເວົ້າ ຄັນເຖົ້າຄືບ່າວໄຊເດ້ ຜົມເງາະຫັ້ນ. ເອີ ຜົມເດ້. ເອົາ ທຸກຄົນເອີຍ ຢູ່ເຮືອນຢູ່ຊານໃຫຍ່ ມັນຮ້ອນຫຼາຍເນາະ ໄອ້ແມ່ເພິ່ນກະຊິໜຶ້ງເຂົ້າເປົ່າໄຟ ບັນຍາກາດແລງໆ. ແຕ່ກີ້ເປັນເຮືອນນີ້ເນາະ ນ້ອງນອນບໍ່? ແມ່ນ. ໂອ້ ອັນນີ້ຄືນອນບໍ່ໄດ້ແລ້ວເນາະ. ຫ້ອງນອນເຈົ້າບໍ່ຕົວນັ້ນນະ? ຫ້ອງນອນ ນອນ ເຊົາໄປກໍເຊົານັດ. ແມ່ນ. ໂອ້ ອັນນີ້ມັນພັງເບິດ. ບໍ່ແມ່ນ ບໍ່ແມ່ນຜູ້ສາວດຶງໝົດບໍ່ນີ້? ບໍ່ແມ່ນ ຄືຜູ້ບ່າວ ເອີ ຜູ້ບ່າວແມ່ນ ແມ່ນຜູ້ບ່າວດຶງໝົດບໍ່ນ້ອງ? ໂອ້ຍ ທີມງານ ອໍ ເນາະ ມັນພັງເອງເນາະ. ຂ້ອຍເລີຍຄິດວ່າບ່ອນຫ້ອງນອນຜູ້ສາວນີ້ ເວລາຜູ້ບ່າວມາຫານີ້ ຜູ້ບ່າວຕ້ອງດຶງໝົດ ຜ້າກະແຕະນີ້ ດຶງປຸກຜູ້ສາວບໍ່ລຸກ. ເອົາ ທຸກຄົນເອີຍ ເບິ່ງຫ້ອງນອນສາວໂສດນີ້ທຸກຄົນ. ແຕ່ກີ້ຄືນອນ ນອນຢູ່ນີ້ ແຕ່ນ້ອງກະຊິເຮັດເຮືອນໃຫຍ່ໆອີກ ກໍຍັງບໍ່ມີສັງກະສີ ນອນຢູ່ນີ້ອີກ ກໍຄືມັນ ໃຫຍ່ເດີ ຫ້ອງນອນສາວຢູ່ນີ້ອີກ ຂ້ອຍຍ້າຍ. ອັນນີ້ມັນນອນບໍ່ໄດ້ ຢ້ານລົມພັດ. ບໍ່ມີເງິນເຮັດເຮືອນ. ບໍ່ມີເງິນເຮືອນບໍ່? ແມ່ນ. ອໍ ເອົາເງິນຄ່າດອງເຈົ້າ ເອົາເງິນຄ່າດອງເຈົ້າໄປເຮັດເຮືອນ. ພຸ້ນເມືອແຫຼະ. ຜູ້ໃດ? ໂອ້ ຜູ້ສາວຫຼາຍເນາະ. ໄດ້ຈັກ ເອີ ເອົາ ບ່າວໄຊບໍ່ຮູ້ຈັກຕຣວດ. ເຈົ້າຮູ້ບໍ່ອ້າຍ? ພາສາໂຕເອີ້ນວ່າກຣອດ. ແມ່ນ ມີຄືກັນຢູ່ໂຕເອງນະ. ແມງດັນບໍ່? ແມງດັນ ແມງດັນ. ອໍ ແຕ່ລະທ້ອງຖິ່ນຈະເອີ້ນບໍ່ຄືກັນເນາະ. ເວລານ້ອງໄປຂຸດນີ້ ນ້ອງໄດ້ນຳ ກໍຄືນ້ອງຄືຊິຂາຍບໍ່? ບາງເທື່ອຂາຍ ບາງເທື່ອ. ອໍ ເຂົາຊື້ບໍ່? ຄືວ່າເຂົາຊື້ແຕ່ນ້ຳເຜິ້ງ. ຊື້ໝົດເນາະ. ຖ້າທີມງານເຮົາ ຖ້າທີມງານເຮົາຂໍຊື້ ນ້ອງໃຫ້ລ້າໆເລີຍ. ແມ່ນ. ໂອ້ ມັນເປັນໜ່ວຍໃຫຍ່ບໍ່? ມັນເປັນລູກໃຫຍ່ຢູ່ບໍ່? ໃຫຍ່. ຖ້າເບິ່ງລູກມັນສ່ຳໃດ? ຂ້ອຍຢາກໄດ້ນ້ຳມັນ ຂ້ອຍຢາກໄດ້ນາງມັນ. ລາວວ່ານີ້ ເວລາເຮົາໃສ່ນ້ຳມັນກັບເຫຼົ້ານີ້ ມີວິຕາມິນຫຼາຍ ເພິ່ນວ່າ ມີແຮງຫຼາຍເດ້. ຜູ້ສາວມັກໂລດ. ເອີ ກິນບໍ່ເຫຼົ້າເຈົ້າກະ? ບໍ່ ບໍ່ກິນ. ແຕ່ລາວເຄີຍບອງສູດມັນເດ້ ໃສ່ນ້ຳແມງດັນໃສ່ກັບເຫຼົ້າ ເພິ່ນວ່າ ໂອ້ ສຸດຍອດເລີຍ. ແອມທາງ ແອມທາງ. ຖ້າມີຜູ້ສາວນີ້ ຜູ້ສາວມັກແນ່ນອນ ເພິ່ນວ່າ. ໂອ້ ຄັກ. ນີ້ເນາະ ສາວນັດເນາະ ຊິແປງຫ້ອງນອນເຈົ້າເນາະ. ຖ້າມີຜູ້ໃຫຍ່ໃຈດີກໍຄືຊິແປງໃຫ້ນ້ອງເດີທຸກຄົນ ຫ້ອງນອນນ້ອງນີ້ລະ. ຢາກໄດ້ເຮືອນຄົວ ຢາກໄດ້ເຮືອນຄົວເນາະ. ໂອ້ ຄັນມີສັງກະສີປະມານ 20 ແຜ່ນໄດ້ບໍ່ນ້ອງ? ກວ່າ ກວ່າແລ້ວ ກວ່າເນາະ. ໂອ້ 20 ແຜ່ນກວ່າໄດ໋ ປະມານ 30 ແຜ່ນ. ຂ້າງໜຶ່ງ 20 ແລ້ວ. ເອີ ຂ້າງ 30 ແຜ່ນ ຂ້າງໜຶ່ງ 15 ແຜ່ນ. ຄັນຊິມີກໍຄືນ້ອງ ນີ້ຫຼັງນີ້ກໍຫຼາຍເຕີບແລ້ວນີ້ ຕົວນີ້. ຄັນຊິມີກໍຄື ຄັນມີສັງກະສີກໍຄືນ້ອງກໍຊິມາເນາະນີ້ເນາະ. ແມ່ນ. ມັນກໍຊິງຽງໆແຫຼະທຸກຄົນເດ້. ຄັນມີຢາກເຮັດເຮືອນຄົວໃໝ່. ໂອ້ ເຮັດຄົວງາມໆອີກເນາະ. ແມ່ນ. ຂໍໃຫ້ນ້ອງ ເວລາຝົນຕົກແລ້ວມັນ ຮົ່ວໝົດເລີຍ. ແມ່ນ. ປຽກໝົດເລີຍ. ແມ່ນ. ໂອ້ ທຸກຄົນເອີຍ ຫຍ້າກໍຫາຍາກແລ້ວເນາະດຽວນີ້. ແມ່ນ. ບໍ່ມີໝ່ອງກ່ຽວແລ້ວຫຍ້າກໍ. ນີ້ທຸກຄົນ ອີ່ແມ່ກັບລູກສາວນີ້ໃຫຍ່ຄືກັນເລີຍເດ້. ໂອ້ ສາວປັດມາແລ້ວ. ໄປໃສ? ຄົນລະໜຶ່ງຕິບ ເກົ້າຄົນແລ້ວ. ເກົ້າຕິບ. ແມ່ນ. ໂອ້ ຄົນລະຕິບເລີຍ. ໂອ້ ຕິບໃຜຕິບມັນ. ໂອ້ ສະແດງວ່າຄັນກິນນຳກັນນີ້ຜິດກັນບໍ່? ບໍ່ ສົມມຸດວ່າ ກິນນຳກັນ ສົມມຸດວ່າເຈົ້າກິນຫຼາຍ ຂ້ອຍກິນໜ້ອຍເດ້. ແມ່ນ. ເວລາຂ້ອຍຫິວເຂົ້າ ບັດນີ້ຂ້ອຍຫາ ບາງເທື່ອກໍຜິດແລ້ວ. ເອີ ເຈົ້າກິນເບິດເດ້ ມື້ໜຶ່ງມັນບໍ່ໄດ້ກິນ. ແມ່ນ. ໂອ້ ອີຫຍັງຈະນະ ໄດ້ຫຼາຍບໍ່ ຊິຖາມນະ? ແມ່ນ. ສະບາຍດີສາວປັດ. ສະບາຍດີ. ໄປໃສແມງດັນເຈົ້ານະ ໄດ້ຫຼາຍບໍ່ເນາະ? ບໍ່. ເອົາຫຼາຍຊະ ອ້າຍມາຈາກເບິ່ງ ເຈົ້າມາໃຫ້ເບິ່ງແດ່ ເປັນແນວໃດໜ້າຕາມັນ. ໄປເບິ່ງຢູ່ໃນ. ຢ່າເວົ້າ ຢ່າເວົ້າຊັ້ນເວົ້າຊີ້. ນີ້ແມ່ເຖົ້າເພິ່ນຊິໜຶ້ງເຂົ້າ. ບໍ່ ສາວນັດ ເປັນຫຍັງເຈົ້າຄືບໍ່ໄດ້ຊ່ອຍອີ່ແມ່? ຮະ ຫາກະມື້ນີ້ບໍ່ ອີ່ແມ່ໜຶ້ງເຂົ້າຍາມແລງບໍ່? ໂອ້ ສະແດງວ່າອີ່ແມ່ກໍຄືເຮັດໃສ່ເຮົາຊື່ໆເນາະ. ຢາກອີ່ແມ່ ອີ່ແມ່ເພິ່ນນີ້ໄປໃສກໍຕ້ອງປະບໍ່ໄດ້ເດີ ກະເປົາເງິນເດີທຸກຄົນເດ້. ໃສ່ໂທລະສັບ ໂທລະສັບບໍ່? ແມ່ນ. ໂອ້ ກໍຄິດວ່າເງິນ. ໄປເອົາເຄື່ອງໃຫ້ໝູ່. ເອີ ອີ່ແມ່ຂອງນ້ອງນີ້ຫຼິ້ນໂທລະສັບໄດ້ບໍ່? ອີ່ແມ່ຂອງນ້ອງນີ້ ເອີ ສັບຕັ້ງໂຕະ. ເອີ ເບິ່ງທຸກຄົນ ອີ່ແມ່ກະງາມ. ໂອ້ ອັນນີ້ມັນເຜິ້ງນີ້. ເບິ່ງ ບ່າວໄຊຢູ່ໃສ? ເຜິ້ງນີ້ ແມງດັນ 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 ບ່າວໄຊ ແມງດັນ ແມງດັນແບບໃດອີກ? ກະເຜິ້ງແທ້ໆແຫຼະນີ້ນະ. ເບິ່ງ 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 ເອົາ ແມ່ເຖົ້າວ່າໜ້າຕາເດີລູກເອີຍ. ນີ້ອ້າຍ ອັນນີ້ນະເຜິ້ງໂກນນະ. ເອີ ແມງດັນ. ຜູ້ສາວເອົານີ້ນະ. ອັນນີ້ເຂົາເອີ້ນແມງດັນບໍ່ນີ້? ນີ້ແມງດັນນີ້. ຄືກັບຜູ້ສາວເອົາ. ມັນບໍ່ໄດ້ຕ່ອຍເດ້ນີ້ນະ ຈັບເລີຍເດ້ນີ້. ບໍ່ ໂຢ ກິນກໍໄດ້ນີ້ນະ ມັນແຊບ. ເອົ້າ ອັນນີ້ໂຕແກ່ຫຼືໂຕອ່ອນອັນນີ້ນະ? ໂຕແກ່ແລ້ວນີ້ນະ. ໂອ້ ນີ້ທຸກຄົນ ໃສ່ລູກຊາວລານີ້ແຫຼະ. ເປັນນ້ຳລາຍ ແຕ່ບ້ານບ່າວໄຊເອີ້ນ ບໍ່ໄດ້ຮອດແກ່ໜຶ່ງນີ້ເນາະ. ໂອ້ ໂອ້ຍ ກະໜ່ວຍໃຫຍ່ເນາະ ໜຶ້ງເຂົ້ານີ້ ຄາບໜຶ່ງຊ່ຳນີ້ເນາະ. ກໍຄືຄ້າຍໆເຜິ້ງໂກນທຸກຄົນ ແຕ່ວ່າເຂົາເອີ້ນແມງດັນເຂດນີ້. ບໍ່ຮູ້ວ່າມັນເປັນເຜິ້ງໂກນບໍ່ ບໍ່ໃສ່ ນ້ຳນີ້ໄດ້ສະຕັກຢູ່ໃສ? ຊິຂາຍບໍ່ສາວປັດເຈົ້າ? ຊິຂາຍບໍ່? ເອີ ມີນ້ຳປະປາ. ອັນນີ້ເຈົ້າຊິຂາຍບໍ່? ຮອດແສນໜຶ່ງ. ຮອດແສນ. ຫັ້ນກັບສອງມື້ອາບນ້ຳເທື່ອໜຶ່ງເນາະ. ຄັນອາບນ້ຳຄູ່ມື້ນີ້ແພງກວ່າຫັ້ນ. ດັນ. ອໍ ຫາວ່າເພິ່ນໂກນບໍ່ແມ່ນເນາະ. ເອີ ໄປຈັກຄົນ? ໄປສາມ. ສາມຄົນ ຍັງບໍ່ທັນໄດ້ແບ່ງ. ໂດຍ. ໂອ້ ມັນຢູ່ໃນໃສນີ້ນະ? ມັນຢູ່ໃນຂີ້ດິນ. ຢູ່ໃນຂີ້ດິນ ມັນຢູ່ໃນດິນ. ເອົາ ເອົາໄວ້ບໍ່ນ້ຳໂຕນີ້ ນ້ຳໂມະນີ້? ດຽວສະຜົມມື້ນີ້ນະ. ສະຜົມແລ້ວ. ເອີ ສະຜົມອີກ. ນີ້ຜູ້ເຖົ້ານີ້ຈະບໍ່ໃຊ້ອັນນັ້ນນະ ບໍ່ໃຊ້ຢາລ້າງຫູໃດ໋ ນີ້ໃຊ້ນ້ຳໂຕນີ້ທຸກຄົນ. ເຈົ້າເຄີຍກິນບໍ່? ນ້ຳໂມະ ນ້ຳ ບໍ່ເຄີຍ. ລອງເບິ່ງໄໝ ນ້ຳມັນນີ້ ເຈົ້າກໍປົດດີກວ່າ ລອງສະເໝີນີ້. ປະໃຫ້ມັນເໝັນກ່ອນແມ່ນບໍ່? ຂ້ອຍຢ້ານອັນນັ້ນ. ປະໃຫ້ມັນເໝັນກ່ອນ ແລ້ວຈັ່ງກໍມາຊາ. ຢ້ານແຜ ບໍ່ ຢ້ານແຜຫັ້ນນະ. ແຜຫຍັງ ມັນມີຂອງແທ້ເດ້ນີ້ ນີ້ໆ. ເຈົ້າກໍເອົານ້ຳມັນນີ້ບໍ່? ເບິ່ງທຸກຄົນ ມັນແຊບຫຼາຍເດ້. ເອົານ້ຳນີ້ ບາງເທື່ອບໍ່ມີເງິນກໍ ຊາ ຫວານຈຽບ. ບໍ່ມີເງິນແລ້ວເອົາໂຕນີ້ຊັກເນາະ. ແມ່ນ. ເປັນໃດລົດຊາດ? ຊົມ ແຊບ. ຄັນໃດກິນຕົວທີບ ບໍ່ ນີ້ເປັນຜືນ. ມັນບໍ່ແມ່ນ ແມງດັນ ມັນບໍ່ແມ່ນເຜິ້ງ. ໂອ້ຍ ບໍ່ແມ່ນເຜິ້ງໂກນນະ. ບໍ່ແມ່ນ ເຜິ້ງ ບໍ່ຈັກແມງດັນ ບໍ່ຈັກແມງດັນ. ໂອ້ ຄ້າຍໆເຜິ້ງໂກນເນາະ. ແຕ່ເກີດມາບໍ່ເຄີຍເຫັນບໍ່? ເອົ້າ ບໍ່ເຄີຍໄດ້ ເຄີຍເຫັນແຕ່ເຜິ້ງໂກນ. ບໍ່ເຄີຍກິນຊ້ຳ ຄັນເຜິ້ງໂກນນະເຄີຍກິນຢູ່. ຂົມເບີ. ກິນນ້ຳມັນຂົມໆ. ອ້າວ ມັນຂົມໄປ ສົ່ງຄືນຊະ. ເອົາ ຂອບໃຈ. ສາວປັດແບ່ງໃຫ້ເຂົາເຈົ້ານີ້ເດີ ສາມຄົນ. ເອົາ ນ້ອງສາວເພິ່ນໄດ້ແມງດັນເດີທຸກຄົນເດີ. ສ່ວນເຮົາກໍຊິໄດ້ນ້ອງນັດຢູ່ນຳ. ນ້ອງນັດນີ້ໃຈດີເດີທຸກຄົນ ໄປຢ້ຽມໄປຢາມເມື່ອໃດນ້ອງກໍຢູ່ນຳໄດ້ຫຼາຍເລີຍທຸກຄົນເດີ. ເປັນຈັ່ງໃດເມື່ອຄືນ? ຖາມກ່ອນ ເຮົາຖາມກ່ອນ ເປັນຊົນເຜົ່າຫຍັງບ້ານເຮົານີ້? ຮະ? ຊົນເຜົ່າລາວເທິງ. ແມ່ນ ບໍ່ມີ ມັນຕ້ອງເປັນມັງກອງ ມັນຕ້ອງເປັນບຣູ ມັນຕ້ອງເປັນຜີ ມັນຕ້ອງເປັນຕາໂອ້ຍ. ແມ່ນ ເຂດນີ້ບໍ່ມີລາວເທິງເນາະ. ກໍລາວເທິງເລີຍນີ້. ລາວເທິງບໍ່? ບຣູແກ ບຣູ ລາວເທິງ ແຕ່ເຮົາຊົນເຜົ່າມັງກອງ ເຮົາເວົ້າພາສາມັງກອງ. ເປັນຄົນລາວເທິງ. ຄັນລາວເທິງນີ້ມັນຈະຕິດກັບລາວ. ເອີ ແມ່ນບໍ່? ແຖວພາກກາງເນາະ. ມັນບໍ່ມີ ຫຍັງ ມັນບໍ່ມີໃນອັນນັ້ນ. ເອີ ເຂົາປ່ຽນແລ້ວ ມັນບໍ່ມີ. ດຽວນີ້ເປັນຊົນເຜົ່າ ເປັນຄົນລາວເທິງ ເຜົ່າຂອງເຜົ່າມັງກອງ. ບໍ່ ນີ້ລາວເທິງເຂົາ ລາວເທິງກັບບຣູມັນຄືກັນນັ້ນແຫຼະນະ. ກໍນັ້ນແຫຼະ ເຂົາປ່ຽນແລ້ວດຽວນີ້ ເນາະ. ຊົນເຜົ່າມັງກອງ ເຜົ່າຕຣີ ເຜົ່າຜູ້ໄທ ເຜົ່າຜູ້ໄທຄືເຜົ່າກະຫລາຍ. ເຮັດປັນກັນກິນແລ້ວທັງລຸ່ມ. ບໍ່ ໃນກະຫລາຍ ກະຫລາຍກັບຊາວໝູ. ໄດ້ອັນ ກະຫລາຍຊາວໝູ ໄປເອົາກູຊາວໝູ. ໃນເຈ້ຍໄດ້ຕັບຄື ໄດ້ໃຫ້ຊາວປັດ ຕາມອັນນີ້ ປາຍທົ່ວປາຍ ປາຍຕາມອັນ ປັດມັນນະ. ພຸ້ນເດັກນ້ອຍໄປອາບນ້ຳແລ້ວ ຈະໄປເອົານ້ຳເດັກນ້ອຍ ຢູ່ໃສນອນເຂົາເອົານ້ຳນະ. ໂອ້ຍ ເປັນກິໂລ. ໂອ້ຍ ຢ່າເດີ 2 ກິໂລ. ອັນນີ້ສາວປັດເພິ່ນກໍມາທຸກຄົນ ມາຂຸດ ບ່າວໄຊເອີ້ນເຜິ້ງ ບໍ່ແມ່ນເຜິ້ງນະທຸກຄົນເອີຍ ເວລາເຮົາເອີ້ນວ່າ ຕຣວດ ພາສາບຳຕາເອີ້ນກຣອດ ພາສາມັນບໍ່ຄືກັນນະທຸກຄົນເອີຍ. ອັນນີ້ກໍຄືສອງອ້າຍນ້ອງເດີທຸກຄົນ ເປັນສາວເນາະ ເປັນສາວບ້ານປ່າ ໜ້າຮັກຫຼາຍ ເປັນສາວສວຍ ເປັນສາວໂສດ ຍັງໂສດຍັງຊິນ ເປັນສາວບໍລິສຸດເດ້ທຸກຄົນເດ້. ຜູ້ນ້ອງນີ້ອາຍຸຈັກປີຊະ? ເອີຍ 19 16 16. ບໍ່ ສາວປັດ ສາວນັດວ່າ ອັນນີ້ແມ່ນຫ້ອງນອນນ້ອງບໍ່? ແມ່ນ. ໂອ້ ສະແດງວ່າແຕ່ກີ້ນ້ອງນອນຢູ່ນີ້ ກໍຄືຜູ້ບ່າວມາຫາຫຼາຍຄົນບໍ່? ຫຼາຍ ຫຼາຍຢູ່. ຫຼັງຈາກນັ້ນນ້ອງຍ້າຍຫ້ອງນອນ ກໍຄືບໍ່ມີຜູ້ບ່າວເລີຍ? ບໍ່ມີ. ໂອ້ ສະແດງວ່າແປງຄືນເດີຫ້ອງນອນນີ້ເດີ ໃຫ້ມີສັງກະສີເນາະ. ຊິເຮັດໃໝ່ບໍ່? ຖ້າມີບໍ່? ຊິເຮັດໃໝ່. ໂອ້ ທຸກຄົນເອີຍ ນ້ອງວ່າຕ້ອງການສັງກະສີ ຢາກເຮັດຫ້ອງນອນໃໝ່. ອັນນີ້ມັນຊິພັງ ມັນຊິເພແລ້ວ ເວລາຝົນຕົກນອນບໍ່ໄດ້ເນາະ. ໂດຍ. ອໍ ຄັນຜູ້ບ່າວທີ່ຖືກໃຈນີ້ ເອົາໄມ້ມາແຍ່ເລີຍເນາະ. ເອົາໄມ້ທາງເບິ່ງນັ້ນລຸກບໍ່? ເອີ ຫ້ອງນອນຕ່ຳໆເດ້ທຸກຄົນເອີຍ. ພັດຢາກໄດ້ເອື້ອຍທາງຖືກນ້ອງ ນ້ອງລຸກ. ເອີ ເອື້ອຍກັບນ້ອງ ໃຜຊິເອົາຜົວກ່ອນບາດນີ້? ເອົາ ກໍຕ້ອງ ມັກນ້ອງກໍນ້ອງເອົາກ່ອນ. ມັກນ້ອງກໍນ້ອງເອົາກ່ອນ. ມັກເອື້ອຍກໍຢູ່. ເອີ ຄັນເຂົາບອກເອີ້ນເອື້ອຍຢູ່ເນາະ. ສົມມຸດວ່າຄັນເຮົາຢາກຫຼິ້ນນ້ອງ ກໍຄືເຮົາຕ້ອງເອີ້ນຊື່ນ້ອງເນາະ. ແມ່ນ. ເຮົາຢາກຫຼິ້ນເອື້ອຍ ຕ້ອງເອີ້ນຊື່ເອື້ອຍ. ຄັນສົມມຸດວ່າມີຜູ້ບ່າວມາຫາຜູ້ນ້ອງນີ້ ກໍຄືເຈົ້າບໍ່ໄດ້ເສຍໃຈບໍ່? ບໍ່. ອໍ ສົມມຸດວ່າຄັນມີຜູ້ບ່າວມາຫາເອື້ອຍເຈົ້າ ກໍຄືເຈົ້າບໍ່ໄດ້ເສຍໃຈບໍ່? ບໍ່. ອໍ ສົມມຸດວ່າຜູ້ບ່າວຊື້ຂະໜົມເດ້ ບໍ່ໃຫ້ເຈົ້າເດ້ ກໍເຈົ້າບໍ່ເສຍໃຈອີກ? ບໍ່. ໂອ້ ຄິດວ່າໄຫ້ຢູ່ກອດໝອນ. ບໍ່. ບໍ່ເນາະ. ເອົາ ເປັນຄວາມສາມັກຄີທຸກຄົນ ນອນນຳກັນ ພີ່ນ້ອງສອງອ້າຍນ້ອງ ໄປໃສໄປນຳກັນ ໄປຕັກນ້ຳໄປນຳກັນ ແຕ່ເວລາກິນເຂົ້ານີ້ໄດ້ປາໂຕໜຶ່ງຍາດກັນແຫຼະບັດນີ້ ຜິດກັນຕະຫຼອດເນາະ. ຄັນໄດ້ປາໂຕໜຶ່ງ ສ່ວນຫຼາຍນ້ອງວ່າປາບໍ່ມີ ມີແຕ່ຂຽດເດີອ້າຍເດີ ບ້ານຂ້ອຍນີ້. ເປັນຈັ່ງໃດມື້ຄືນນີ້ ໄປສອນຂຽດຢູ່ບໍ່? ບໍ່. ບໍ່ໄດ້ໄປ. ອໍ ເປັນຫຍັງຄືບໍ່ໄດ້ໄປ? ຄືນນັ້ນໄປສອນ. ມື້ຄືນໃດ? ມື້ຄືນນັ້ນ. ເອີ ຕອນນັ້ນບໍ່? ຕອນອ້າຍໄປຕັກນ້ຳນະ. ໂດຍ. ໂອ້ ໄດ້ຫຼາຍຢູ່ບໍ່ນ້ອງ? ສະແດງວ່າບໍ່ຕາມມາຈອບຕະຫຼອດ. ໄດ້ໜ້ອຍດຽວເນາະ. ອໍ ບໍ່ຕາມມາຈອບຕະຫຼອດ. ອ້າຍຖາມວ່າຂຽດຫຼາຍບ້ານນ້ອງ. ຖ້າເຮົາສອນດົນໆກໍໄດ້ຫຼາຍເນາະ ພໍໄດ້ກິນຢູ່. ແຕ່ມາມື້ນີ້ໄດ້ກິນແຕ່ເຂົ້າກັບໝາກຫຸ່ງ. ອັນນີ້ເປັນອາຫານຫຼັກຂອງນ້ອງເດີທຸກຄົນ ເຫັນບໍ່? ສະເພາະເຫຼືອ ນ້ອງປູກມາຕິດກັບຊານເຮືອນເລີຍ. ນ້ອງປະມານຍັງຫ້າໝາກນີ້ ນ້ອງກະເດືອນໜຶ່ງໄດ້ກິນໝາກໜຶ່ງໄດ໋ທຸກຄົນ ກິນປະຢັດແດ່ເພິ່ນວ່າ. ໝູ່ບ້ານບໍ່ມີນ້ຳຫ້ວຍທຸກຄົນເດ້. ຄັນມີຕູ້ເຢັນນີ້ ຜ່າເອົາເຄິ່ງໜຶ່ງ ເຄິ່ງໜຶ່ງເຂົ້າຕູ້. ແຕ່ມັນແປກອັນໜຶ່ງ ຂ້ອຍຖາມໝູ່ບ້ານຂອງນ້ອງນີ້ ເວລາເຮົາຫາກິນ ນາໃຜນາມັນເນາະ. ແມ່ນບໍ່? ເຂົາບໍ່ໃຫ້ຫາກິນ ຜັກອີ່ຫຍັງຕ່າງໆກໍບໍ່ໃຫ້ເອົາ. ໂອ້ ກໍຄືຄັນເຮົາໄປເອົາ ຫຼືໄປຫານີ້ກໍບໍ່ໄດ້ອີກນະ. ແຕ່ບ້ານບ່າວບຸນຕາສະບາຍເດ້. ໂອ້ ເຈົ້າເຫັນປາເຈົ້າກໍຈັບເລີຍແຖວນາ. ອັນນີ້ບໍ່ໄດ້ບໍ່? ບໍ່ໄດ້. ເຈົ້າເຫັນຜັກກໍເອົາ ທາງບ້ານຂ້ອຍດຽວນີ້ບໍ່ໄດ້. ແຖວຜູ້ໄທບ້ານເຮົານີ້ ຄັນປາຢູ່ໃນນາກໍຮອດເດືອນ 11 ແລ້ວ ໝົດຝົນແລ້ວເຂົາບໍ່ໃຫ້ຫາແລ້ວ. ອ້າວ ຄືວ່າ ຄັນເອົາກໍເຂົາໄໝໄດ້ ຊ່ຳປາເອົາປາຢູ່ໝໍເຂົາເວົ້າ. ໂອ້ ໂອ້ ສະແດງວ່າປາມັນໄປບໍ່ໄດ້ແລ້ວ ມັນຢູ່ບ່ອນເກົ່າແລ້ວ. ເອົາຄືເອົາປາເຂົາຂັງໄວ້. ຄັນຊ່ວງນ້ຳຖ້ວມນີ້ເອົາໄດ້? ໄດ້. ໂອ້ ສະແດງວ່າບ້ານເຮົານີ້ ຮອດບຸນອອກພັນສາແລ້ວ ແມ່ນຢຸດ. ໂອ້ ການຫາປາຫາຫຍັງໃນນາໃຜນາ. ຖ້າຜູ້ໃດມີນາກໍຄືສະແດງວ່າໄດ້ກິນອາຫານແຊບໆ. ຖ້າຜູ້ໃດບໍ່ມີນາ ກິນແຕ່ໃບໄມ້ຢ່າງດຽວ. ຊ່ວງນີ້ກໍຊິຮອດໃບໄມ້ປົ່ງເນາະທຸກຄົນເອີຍ. ບໍ່ມີບ່ອນຫາກິນ. ບ້ານສາວປັດນີ້ຫ່າງຈາກເຊ. ສຳພໍຂ້ອຍເບິ່ງອີ່ພໍ່ເຈົ້ານີ້ເປັນຄົນຂະຫຍັນເນາະ ລາວປູກໝາກໄມ້ຫຼາຍໆເດ້. ແມ່ນ. ເພາະວ່າຊ່ວງນີ້ຄັນມີອາຫານກໍຄືເອົາໝາກໝີ່ມາແກງເລີຍທຸກຄົນເດ້. ຕາມເດີ່ນເຮືອນ ຕາມເດີ່ນເຮືອນເລີຍ. ມີແຕ່ອັນນ່າກົກໄມ້ທີ່ກິນໄດ້ເນາະ. ແບບວ່າຕົ້ນໄມ້ທີ່ກິນຜົນລະໄມ້ໄດ້ທຸກຄົນ ບໍ່ເປັນໝາກໝີ່ ໝາກຍົມ ໂອ້ ໝາກລຳໄຍອີກພີ້ດອກ. ຄັນເວລານອນນີ້ກໍຄືນອນຊຸດແບບນີ້ເລີຍບໍ່? ໂດຍ. ໂອ້ ເບິ່ງທຸກຄົນເລີຍ ຄັນຊິເອົາກັບຂ້ອຍນີ້ຜິດກັນແນ່ນອນ. ຈັກຊັ້ນນີ້ຈະວ່ານີ້? ສາມ ສາມຊັ້ນ. ບໍ່ໄດ້ໜັກບໍ່? ບໍ່. ເອີ ເຄີຍນຸ່ງເນາະ ຂະໜາດບ່າວຕາກໍໃສ່ແຕ່ໂຕດຽວກໍຍັງໜັກຢູ່ແລ້ວ. ເຂົາອົບຜິວໄດ໋. ຕຳແພ ຕຳຂາຍ. ອ້າວ ຄືວ່າງຽບແລ້ວ. ສະບາຍດີເດີທຸກຄົນເດີ. ເອົາ ທຸກຄົນ ມື້ນີ້ມາຢ້ຽມມາຢາມສອງອ້າຍນ້ອງເດີພີ່ນ້ອງເອີຍ ຄິດຮອດຫຼາຍ ເພາະວ່າ FC ເບິ່ງຄລິບບ່າວຕາວ່າ ປ້າ ສອງອ້າຍນ້ອງນີ້ຮັກຫຼາຍ ໜ້າຮັກຫຼາຍເດີທຸກຄົນເດ້. ມື້ນັ້ນເຫັນນ້ອງອອກນ້ຳໄປຕັກນ້ຳ ກໍເປັນຄົນຂະຫຍັນຫຼາຍ. ມື້ນີ້ກໍໄປຢ້ຽມໄປຢາມຄືເກົ່າເດີທຸກຄົນ. ມາມື້ນີ້ນ້ອງວ່າຢູ່ເຮືອນໃຫຍ່ມັນຮ້ອນ ກໍເລີຍຢູ່ຕາມຊານເຮືອນເດີທຸກຄົນ. ອັນນີ້ເປັນຫ້ອງນອນເກົ່າ. ຖ້າຜູ້ໃດໃຈດີກໍຊື້ໃຫ້ນ້ອງສັງກະສີນີ້ເດີທຸກຄົນເດ້. ສ່ວນຫຼາຍນ້ອງຍ້າຍຫ້ອງນອນ ບໍ່ມີຜູ້ບ່າວມາຫາເລີຍ ເພິ່ນວ່າ. ຖ້າຂາຍຂະໜົມກໍຊິບໍ່ໄດ້ເງິນເລີຍເນາະ ບໍ່ມີຜູ້ບ່າວ. ປົກກະຕິຜູ້ບ່າວມາຫານ້ອງໆປະມານຈັກໂມງນ້ອງ? ຫຼັກກາງຄືນ. ກາງຄືນ. ໂດຍ. 8 ໂມງ. 11 ໂມງ. ໂອ້ ຖ້າຖືກໃຈເດ້ບັດນີ້. ຖືກໃຈກໍສ່ຳນັ້ນ. ສ່ຳນັ້ນເນາະ. ຖ້າຖືກໃຈແຮງກໍບອກໃຫ້ພໍ່ແມ່ມາຂໍ. ແມ່ນ. ໂອ້ ສົມມຸດວ່ານ້ອງໆນີ້ ຄັນສົມມຸດວ່ານ້ອງນີ້ນອນນຳກັນ ໄປໃສໄປນຳກັນ ຄັນຊິເອົາຜົວນີ້ ເອົາຜົວນຳກັນໄດ້ບໍ່? ບໍ່ໄດ້. ບໍ່ໄດ້. ແປກຫຼາຍ ແຕ່ນ້ອງໆສອງຄົນເອົາຜົວນຳກັນໄດ້. ຮະ? ແຕ່ຄຸຍນີ້ຄຸຍໄດ້ຢູ່ ຕອນຄຸຍ. ອໍ. ແຕ່ເວລາເອົານີ້ເອົານຳກັນບໍ່ໄດ້. ເປັນຫຍັງ? ຂ້ອຍຄິດວ່າ ອໍ ກໍຮຽກວ່າເອົານຳກັນໄດ້. ເອີ ຂ້ອຍຄິດວ່າຄືຂອງຊົນເຜົ່າຕຣີທາງເມືອງຕຸມລານ ຫຼາຍໆຄົນຄິດວ່າຂ້ອຍເອົາເອື້ອຍນີ້ ເສຍດາຍນ້ອງນີ້ຕ້ອງເອົາໝົດເດ້. ໂອ້ ໃນນັ້ນເດ້. ຄັກເນາະ. ບໍ່ໄດ້ບໍ່ທາງນີ້? ບໍ່ໄດ້ບໍ່? ບໍ່ເຄີຍ. ໂອ້ ສົມມຸດວ່າເດີ ອັນນີ້ຄືບ່າວບຸນຕາ ສົມມຸດວ່າບ່າວບຸນຕາເປັນຄົນລວຍນີ້ ເຈົ້ານີ້ກໍຄືຂ້ອຍເອົາເຈົ້າແລ້ວ ມີລົດມີລາງ ມີເຮືອນມີຊານ ແຕ່ເສຍດາຍນ້ອງເດ້ ນ້ອງຢ້ານນ້ອງເອົາຜົວຄົນທຸກ ກໍຄືໃຫ້ຢູ່ນຳກັນກໍບໍ່ໄດ້ບໍ່? ຮະ? ບໍ່ຮູ້ຄືກັນຫວາ? ສົມມຸດວ່າຢູ່ນຳກັນກໍຕ້ອງແບບນີ້ລະ ຢູ່ນຳກັນກໍຄືເປັນເອື້ອຍເປັນນ້ອງ ຮັກແພງກັນ. ແມ່ນ ຮັກແພງກັນຄືເກົ່າ. ມີປາກໍແບ່ງກິນ. ແຍກບ່ອນນອນຢູ່ບໍ່? ນອນນຳກັນ. ບໍ່ໄດ້ບໍ່? ໃນນັ້ນກໍບໍ່ໄດ້ບໍ່? ໂອ້ ເນາະ. ເອົ້າ ເປັນຈັ່ງໃດບັດນີ້? ຕົກລົງສາວປັດເຈົ້າ. ໄດ້ຢູ່ບໍ່ໃນນັ້ນບໍ່? ບໍ່ໄດ້. ສົມມຸດວ່າຜູ້ນີ້ຂີ່ຍົນໃຫຍ່ ເຈົ້າກໍຂີ່ຍົນໃຫຍ່ ເອົາ ສົມມຸດວ່າ ເອົາ ກໍຍັງບໍ່ໄດ້ອີກ. ບໍ່ໄດ້. ໂອ້ ບໍ່ໄດ້ ບໍ່ໄດ້ ມັນຄືຫຍັງ ຄວາມໝາຍທີ່ວ່າບໍ່ໄດ້ ບໍ່ມັກບ່ອນໃດເນາະ? ມາຢາກໃຊ້ຮ່ວມຄວາມ ເວລາຜິດກັນ. ແມ່ນ. ຄັນເຮັດຫ້ອງນອນນີ້ຕ່າງຫາກນີ້ໄດ້ບໍ່? ກໍບໍ່ໄດ້. ບໍ່ໄດ້ເນາະ. ເຮັດເຮືອນຕ່າງຫາກອີກກໍບໍ່ໄດ້. ບໍ່ໄດ້. ບໍ່ໄດ້. ໂອ້ ແຕ່ມີຜົວຢູ່ນຳກັນ ແຕ່ເຮັດເຮືອນຕ່າງ ບໍ່ໄດ້ອີກ. ອໍ ຕ້ອງມັກຜົວໜຶ່ງເມຍໜຶ່ງເນາະ. ແມ່ນ. ຮັກດຽວໃຈດຽວ. ແມ່ນ. ເອົາເດີທຸກຄົນເດີ ຜູ້ໃດມີເມຍແລ້ວກໍຄືບໍ່ຕ້ອງທັກຫານ້ອງເລີຍ. ບໍ່ມັກ. ນ້ອງບໍ່ມັກເປັນເມຍນ້ອຍເດີທຸກຄົນເດີ. ມັກ ມັກຜົວດຽວເມຍດຽວ ຮັກດຽວໃຈດຽວ. ເມຍນ້ອຍດອກ ເປັນເມຍຜູ້ທີສອງ. ຂະໜາດບອມຕາຖາມວ່າສອງຄົນນີ້ເອົານຳກັນໄດ້ບໍ່? ບໍ່ໄດ້ ເພິ່ນວ່າ. ຖ້າມີຍົນກໍບໍ່ໄດ້. ໂອ້ ຕໍ່ໃຫ້ຊື້ເຄື່ອງບິນໃຫ້ກໍບໍ່ເອົາ. ບໍ່ເອົາ ເພິ່ນວ່າ. ເອົາ ທຸກກະຢ່າເນາະ ເນາະ ສາວນັດເນາະ. ແມ່ນ. ທຸກກະຢ່າ ແຄ່ວ່າມີຜົວໜຶ່ງດຽວໃຈດຽວ. ແມ່ນ. ໂອ້ ທຸກຄົນ ແມ່ນຄວາມນ້ອງພີ່ນ້ອງ. ອັນນີ້ກໍຄືບອມຕາພິສູດລອງເບິ່ງພີ່ນ້ອງ. ຫຼາຍໆຄົນກໍເຄີຍ ບອມຕາເຄີຍເຫັນຢູ່ ໄປທາງເມືອງຕຸ້ມລານກໍໄດ້ເຫັນ ທາງນັ້ນເຂົາເຈົ້າເອົາເອື້ອຍ ແລ້ວກໍເອົານ້ອງ. ເສຍດາຍນ້ອງເດ້ ຢ້ານນ້ອງເອົາຜົວທາງອື່ນ ກໍຄືບໍ່ຄືອ້າຍເດ້ ບໍ່ຄືຜົວຂອງເອື້ອຍເດ້ ໃຈດີ ມີເງິນມີຄຳ ຫາເງິນເກັ່ງ. ເອົາໝົດຊອງເລີຍ ໄປໃສໄປນຳກັນ. ແຕ່ຜູ້ໄດ້ລູກຫຼາຍຄືຜູ້ນ້ອງ. ສະແດງວ່າຜູ້ນ້ອງ ຜູ້ນ້ອງໄດ້ລູກຫຼາຍ. ເຫັນໄດ້ແບບນີ້ໄດ໋. ຜູ້ເອື້ອຍນີ້ໄດ້ລູກພຽງແຕ່ສາມຄົນ. ລູກນີ້ເຂົາເອົາໄດ້ໄດ໋. ສົມມຸດເອົາເອື້ອຍແລ້ວ ເອື້ອຍບໍ່ມີລູກ ຢູ່ນຳກັນບໍ່ມີລູກ ໄດ້ຫາເມຍໃໝ່ແລ້ວບັດນີ້. ໄດ້ເນາະ. ຜູ້ເອື້ອຍກໍເວົ້າແລ້ວ ເຂົາເຈົ້າຈະເອົານ້ອງຂ້ອຍຫັ້ນ ຂ້ອຍເຫັນໄດ້ຫຼາຍກໍລະນີ. ອັນນີ້ຄືແມ່ສາວສຸກຫັ້ນເດ້. ຄັນຈະເອົາຜູ້ອື່ນບັດຢ້ານບໍ່ຖືກກັນ. ໂອ້ ຜູ້ເອື້ອຍກໍເວົ້າໂລດແລ້ວວ່າ ເຂົາເຈົ້າຈະເອົານ້ອງຂ້ອຍໃຫ້ເອົາຢູ່. ຄືແມ່ສາວສຸກ ຈຳເປັນແລ້ວ ເຈົ້າບໍ່ມີລູກໃຫ້ເຂົາແນວນັ້ນໄດ໋. ແມ່ຜູ້ກົກກໍບໍ່ໄດ້ລູກຫັ້ນເດ້. ບັດນີ້ລາວກໍໃຫ້ເອົາຜູ້ນ້ອງອີກ ຄືແບບນີ້ແຫຼະ. ເຮົາເອົາສາວນັດ ສາວນັດບໍ່ໄດ້ລູກ ນັດບອກວ່າເຈົ້າເອົານ້ອງຂ້ອຍເດີ. ລະວັງເຈົ້າບໍ່ໄດ້ລູກ ເອົາແລ້ວບໍ່ໄດ້ລູກນຳກັນກັບຜົວນີ້ ຜົວຫາເມຍໃໝ່ອີກ. ແນວນັ້ນກໍມີເນາະ. ໂອ້ ເຈົ້າເຫັນບໍ່ສາວສຸກ? ເຈົ້າກໍເວົ້າເລີຍໃຫ້ເອົານ້ອງສາວເຈົ້າ. ໂຊກດີເລີຍ ຜົວເຈົ້າໂຊກດີເລີຍ ໄດ້ຊອງເລີຍ. ຄັນຂ້ອຍນີ້ ຄັນໃຈຂ້ອຍນີ້ ເອົາໄດ້ເດ້. ເອົາໄດ້ບໍ່ ສາວນັດ? ຍັງບໍ່ຮູ້ ຍັງບໍ່ຮູ້. ເລີ່ມໃຈ